ທ່ານຮູ້ບໍ່ວ່າການຟອກເງິນແມ່ນຫຍັງ? ມັນອາດເບິ່ງຄືວ່າເປັນການເອົາເງິນທີ່ເປື້ອນມາຊັກໃຫ້ກາຍເປັນເງິນທີ່ສະອາດ, ແຕ່ຄວາມເປັນຈິງແລ້ວ, ການຟອກເງິນໝາຍເຖິງການປິດບັງບໍ່ໃຫ້ຮູ້ເຖິງແຫຼ່ງທີ່ມາຂອງເງິນດັ່ງກ່າວ ວ່າໄດ້ມາຈາກການກໍ່ອາຊະຍາກຳ. ການຟອກເງິນເປັນການກະທຳຜິດທາງອາຍາປະເພດໜຶ່ງ. ເງິນທີ່ໄດ້ມາຈາກການກໍ່ອາຊະຍາກຳ ຫຼື ເອີ້ນວ່າການກະທຳຜິດຕົ້ນນັ້ນ ໝາຍເຖິງການກະທຳຜິດທາງອາຍາທີ່ເຮັດໃຫ້ໄດ້ເງິນມາ ແລ້ວພະຍາຍາມປິດບັງແຫຼ່ງທີ່ມາຂອງເງິນດັ່ງກ່າວ, ຕົວຢ່າງເຊັ່ນ ການປຸ້ນຊັບ, ການຄ້າຂາຍສິ່ງເສບຕິດ, ການຄ້າມະນຸດ, ການສໍ້ລາດບັງຫຼວງ, ການກໍ່ການຮ້າຍ ແລະ ການສໍ້ໂກງພາສີ. ແລ້ວທ່ານຮູ້ຈັກລູກຄ້າຂອງທ່ານດີແລ້ວຫຼືຍັງ? ໃນນາມທີ່ເປັນພະນັກງານທະນາຄານ, ຜູ້ທີ່ປະກອບທຸລະກິດກໍຄືຫົວໜ່ວຍທີ່ມີໜ້າທີ່ຕ້ອງລາຍງານ, ຕ້ອງຮູ້ຂໍ້ມູນຂອງລູກຄ້າເປັນຢ່າງດີ. ການສະໜອງທຶນໃຫ້ແກ່ການກໍ່ການຮ້າຍແມ່ນຫຍັງ? ແມ່ນການສະໜອງທຶນ ຫຼື ເງິນໃຫ້ແກ່ການກໍ່ອາຊະຍາກຳ. ການກໍ່ການຮ້າຍເປັນອາຊະຍາກຳທີ່ຮ້າຍແຮງປະເພດໜຶ່ງ. ການຕ້ານການສະໜອງທຶນໃຫ້ແກ່ການກໍ່ການຮ້າຍ ແມ່ນການຈຳກັດບໍ່ໃຫ້ເງິນຕົກຢູ່ໃນກຳມືຂອງຜູ້ກໍ່ການຮ້າຍ. ສປປ ລາວ ໃນນາມທີ່ເປັນສະມາຊິກກຸ່ມອາຊີປາຊີຟິກ ເພື່ອຕ້ານການຟອກເງິນ, ສປປ ລາວ ແມ່ນໄດ້ປະຕິບັດຕາມມາດຕະຖານສາກົນໃນການຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ. ສຳນັກງານຂໍ້ມູນຕ້ານການຟອກເງິນ ແມ່ນພາກສ່ວນໜຶ່ງຂອງທະນາຄານແຫ່ງ ສປປ ລາວ, ສະໜັບສະໜູນໂດຍ ລັດຖະບານລຸກຊຳບວກ, ລັດຖະບານການາດາ ແລະ ສະຖາບັນຊ່ວຍເຫຼືອທາງດ້ານກົດໝາຍ ແລະ ວິຊາການ.